ຖ້າບໍ່ໃສ່ຂີງກໍບໍ່ແຊບເດ້ ຊຸບຜັກ. ກັບສະບາຍດີເດີພໍ່ແມ່ພີ່ນ້ອງເໝິດທຸກຄົນ. ມື້ນີ້ຂ້ອຍຊິມາເຮັດອັນຊຸບຜັກຕີນຫຸ່ງເດີພີ່ນ້ອງ. ກໍມີພີ່ນ້ອງທາງຝັ່ງໄທ ເພິ່ນຢາກໃຫ້ເຮັດເມນູກ່ຽວກັບອັນຜັກຕີນຫຸ່ງນະພີ່ນ້ອງ. ເພິ່ນວ່າເກັບມາແລ້ວເຮັດຈັ່ງໃດກິນນະ, ເພິ່ນວ່າເພິ່ນຢາກເບິ່ງວິທີເຮັດກິນ. ກໍຄືຂ້ອຍຊິມາຊຸບເດີພີ່ນ້ອງ, ຊິມາຊຸບ. ນີ້ຂ້ອຍກໍຕຽມມາແລ້ວ ໝາກນາວ ແລ້ວກໍຫົວຂີງ, ຂາດບໍ່ໄດ້ເດີຫົວຂີງພີ່ນ້ອງ, ຖ້າຂາດຫົວຂີງມັນຊິບໍ່ແຊບ. ແລ້ວກໍມີໃນງາພີ່ນ້ອງ, ໃນງາກໍຕ້ອງເອົາໄປຂົ້ວຊະກ່ອນ, ດຽວຂ້ອຍຊິເອົາໄປຂົ້ວ. ແລ້ວກໍຜັກອັນນີ້ກໍຊິເອົາໄປລວກກ່ອນພີ່ນ້ອງ, ລວກໃຫ້ມັນຂ້ອນຂ້າງວ່າມັນເປື່ອຍພຸ້ນແຫຼະພີ່ນ້ອງ, ໃຫ້ມັນເປື່ອຍມັນອ່ອນກິນໄດ້ພຸ້ນແຫຼະພີ່ນ້ອງ. ກໍຊິມາຕັດເປັນທ່ອນ, ທ່ອນໃຫ້ມັນເປັນອັນສັ້ນໆກ່ອນ ເພື່ອວ່າມັນຊິກິນງ່າຍເນາະພີ່ນ້ອງ. ແລ້ວກໍຊິມາຊຸບໃຫ້ພີ່ນ້ອງເບິ່ງ, ແລ້ວກໍຊິມາກິນເຂົ້າຕອນທ່ຽງນະພີ່ນ້ອງ, ຫິວເຂົ້າແລ້ວ. ມາ ຂ້ອຍຊິເອົາອັນນີ້ກ່ອນເດີ, ເອົານີ້ໄປລວກກ່ອນພີ່ນ້ອງ, ເອົານີ້ຜັກໄປລວກກ່ອນ. ຕັດເປັນທ່ອນສັ້ນໆແບບນີ້ແຫຼະພີ່ນ້ອງ. ຫຼັງຈາກຕັດແລ້ວ ແລ້ວກະຊິເອົາມາໃສ່ໝໍ້, ໃສ່ໝໍ້ ແລ້ວກະຊິເອົາໄປຂ້າງໄຟໃຫ້ມັນເປື່ອຍກ່ອນພີ່ນ້ອງ, ໃຫ້ຜັກນີ້ມັນເປື່ອຍ ມັນອ່ອນນະພີ່ນ້ອງ, ອ່ອນມັນກະຊິກິນງ່າຍ. ລວກສຸກແລ້ວລຽບຮ້ອຍແລ້ວພີ່ນ້ອງເອີຍ, ຕາກໄວ້ໃຫ້ມັນເຢັນກ່ອນ ແລ້ວກະຊິເອົາອັນ ເອົາອີ່ຫຍັງເກາະ ເອົາໃນງາໄປຂົ້ວໄດ້ບາດ. ສີສັນມັນເປັນ ໂອ້ຍ ມັນຄວັນນະ ບັກຫຼາຍໆນະ, ກິນໝົດບໍ່ບາດນີ້ພີ່ນ້ອງເອີຍ. ເບິ່ງເດີ ຂ້ອຍຊິກິນໃຫ້ເບິ່ງຈັກໜ່ອຍ. ນີ້ມັນອ່ອນເດີພີ່ນ້ອງ, ຫວານ ຫວານຫອມ. ຜັກອັນນີ້ມັນຫວານຫອມເດີພີ່ນ້ອງເດີ. ເອົາອັນນີ້ກ່ອນ ໃນງາໃສ່ຖົງໜຶ່ງກໍພໍ, ຊື້ມາສອງຖົງເດ້, ຂົ້ວຖົງໜຶ່ງ, ຂົ້ວງາກ່ອນເດີພີ່ນ້ອງ ແປັບໜຶ່ງ. ຫຼັງຈາກຂົ້ວແລ້ວ ເຮົາກໍຊິເອົາໄປຕຳ. ໂອ້ຍ ໄປໝົດແລ້ວ ໄປໝົດແລ້ວ. ຜັກຫອມຂ້ອຍຊອຍແລ້ວລຽບຮ້ອຍເດີພີ່ນ້ອງ, ມີຜັກຫອມເປ ແລ້ວກໍຫອມບົວ ຫອມອັນນີ້ພ້ອມ ຫົວມັນພ້ອມ. ອັນນີ້ຂີງ ຂີງທີ່ເຮົາອັນເຜົາໄຟເມື່ອກີ້ລະເດ້. ເຮົາກໍຊິມາຕຳໃສ່ຄົກໄດ້ບາດນີ້. ນີ້ ໂອ້ຍ ຄືມືດແທ້ ຄົກຂ້ອຍກໍໄດ້ເດ້. ແລ້ວກໍອັນນີ້ໃນງາ ນີ້ໃນງາ ແລ້ວກໍພິກ ພິກທີ່ເຮົາຈີ່ນະພີ່ນ້ອງ. ມາໃສ່ ປຸງເລີຍໄດ໋ພີ່ນ້ອງບາດນີ້. ອັນນີ້ກໍຊິເປັນຫອມ ອັນນີ້ນ້ຳປາແດກ ແປ້ງນົວ ນ້ຳປາ. ຖ້າມັນບໍ່ສົ້ມນີ້ກໍບໍ່ໄດ້ເດ້ ຕ້ອງໃຫ້ມີສົ້ມ. ເຂົ້າຂົ້ວເດ້ພີ່ນ້ອງ. ເປັນຕາກິນບໍ່ພີ່ນ້ອງ? ທີ່ສຳຄັນບໍ່ໃຫ້ລືມຂີງເດ້ພີ່ນ້ອງ, ຖ້າໃສ່ຂີງແຊບ, ຖ້າບໍ່ໃສ່ຂີງກໍຊິບໍ່ແຊບ, ກໍແລ້ວແຕ່ຜູ້ມັກເນາະ. ແລ້ວກະໃນງາ ເຄື່ອງປະກອບຂອງມັນ, ຖ້າບໍ່ມີໃນງາມັນກໍຊິບໍ່ແຊບ, ເພີ່ມຄວາມຫອມຄວາມມັນ. ນີ້ ໂອເຄ ກະຊິປະມານນີ້ແຫຼະພີ່ນ້ອງ. ມາພີ່ນ້ອງມາ ແລ້ວລຽບຮ້ອຍບາດນີ້ ມາກິນນຳຂ້ອຍ. ມີດອກກະຈຽວດອກໜຶ່ງ ແລ້ວກະຂອງແກ້ມ ກະບໍ່ມີຫຍັງດອກພີ່ນ້ອງ, ໝາກແຕງ ແຕງປູກເອງ ກະຊີ້ນຫຼອດໝູສອງເສັ້ນ ກະມີຫອມບົວ ເກັບໝາກແຕງກະບໍ່ໄດ້ຖ່າຍຄລິບພີ່ນ້ອງ. ມາກິນນຳຂ້ອຍ ຊ່ວງນີ້ກະຍາກວຽກຍາກງານແດ່ພີ່ນ້ອງເອີຍ. ອັນນີ້ກະແມ່ນຫົວຂ່າອ່ອນພີ່ນ້ອງ, ຂ້ອຍປູກເອງຂ້ອຍແຫຼະ ເອົາມາລວກກິນກັບແຊບ. ນີ້ ຊຸບ ອັນນີ້ຊິເອີ້ນວ່າຊຸບເດີພີ່ນ້ອງເດີ. ມາ ຄຳແລກແຮງໝານ ບໍ່ມີຫຍັງດອກພີ່ນ້ອງ ມີແຕ່ຊຸບຜັກລ້ວນໆ. ອມໆ ຫອມໆ ຫວານໆ. ຊິຫຼອດໝູ ແຊບໆ ເດີພີ່ນ້ອງເດີ ຜູ້ໃດຊິເຮັດກິນກໍລອງເບິ່ງ. ອາຫານຈາກທຳມະຊາດ ນີ້ແຫຼະພີ່ນ້ອງ ອາຫານບ້ານນອກບ້ານນາເຮົາ. ຜັກອັນນີ້ນີ້ມັນຊິມີລົດຊາດອັນຫອມ ແຊບ ຫວານ ແກງໃສ່ໜໍ່ໄມ້ກໍແຊບ ລວກກິນກັບປົ່ນກໍແຊບເດີພີ່ນ້ອງ. ລວກຂ່າອ່ອນ. ຊີ້ນຫຼອດໝູພີ່ນ້ອງ ມັນໆ. ຄືຫຍາບຄັກແທ້ລະ. ຫອມເນີຍງາ ກັບຂີງ ຢ່າລືມຂີງເດີພີ່ນ້ອງ ຖ້າຜູ້ໃດເຮັດກິນ ໃສ່ໂລດ ຕັດຍາວໂພດຈັກໜ່ອຍ ຢ່າມັນດອກ ມັນຫຍ້ຳງ່າຍຢູ່ ມັນບໍ່ຫຍາບເດີພີ່ນ້ອງ. ຫອມເນີຍງາ ມັນ. ຂີງນີ້ເຮົາໄປເຜົາໄຟແລ້ວ ມັນຊິຫອມນະພີ່ນ້ອງ ຖ້າບໍ່ໃສ່ຂີງກໍບໍ່ແຊບເດີ ຊຸບຜັກ. ຕົວແກ່ມັນກໍມີເດີພີ່ນ້ອງເດີ ກໍມີພີ່ນ້ອງເພິ່ນ ອັນ ຂໍມາແຕ່ດົນແລ້ວແຫຼະພີ່ນ້ອງ ແຕ່ວ່າບໍ່ໄດ້ເຮັດ. ມື້ນີ້ກໍເລີຍ ອັນ ບໍ່ໄດ້ ອັນ ໄປຫາເຫັດ ກໍເລີຍໄປເກັບຜັກມາເຮັດຊຸບ. ດອກກະຈຽວກໍດອກດຽວໂລະ ເຜັດພີ່ນ້ອງ. ໝາກພິກຂ້ອຍໃສ່ຫຼາຍໂພດ. ຊຸບຜັກແຕ່ລະຢ່າງ ຢ່າລືມອັນຂີງກັບໃນງາເດີພີ່ນ້ອງເດີ. ປົກກະຕິຊິມີປີ້ງປາກິນກັບເນາະພີ່ນ້ອງ. ຖ້າເປັນຕົ້ນແກ່ມັນນະ ມັນຊິແຂງເດີພີ່ນ້ອງ ມັນຊິແຂງ ແລ້ວກະມັນຊິບໍ່ຫວານ. ຖ້າເປັນຕົ້ນອ່ອນ ມັນກະຊິມີລົດຊາດແບບຫວານໆ ແລ້ວກະອ່ອນ ຫຍ້ຳງ່າຍ. ແກງໃສ່ເຫັດກໍແຊບເດີພີ່ນ້ອງ ແຕ່ວ່າອັນທີ່ມັນເຂົ້າກັນອີ່ຫຼີຄືແກງໃສ່ໜໍ່ໄມ້. ຄືຫຍາບຄັກແທ້ລະ. ຊີ້ນຫຼອດໝູນີ້ກໍໂພດພີ່ນ້ອງເອີຍ ດຶງສາມເທື່ອຍັງບໍ່ຂາດ. ແມງວັນ ຄົນແມງວັນ. ຍາມຝົນແລ້ວແມງວັນກໍຫຼາຍເດ້ພີ່ນ້ອງ.